ເນາະ. ມາມື້ນີ້ກໍພີ່ນ້ອງເອີຍ ເຫັນທາງບ່າວຊາຍເພິ່ນມາຖ່າຍນ້ອງບຸດສະບາທຸກຄລິບເນາະພີ່ນ້ອງເນາະ ແລ້ວກະທາງບ່າວໂກຍເອງກະເຂົ້າມາຕິດຕາມວິຖີຊີວິດຂອງນ້ອງບຸດສະບາເນາະພີ່ນ້ອງເນາະ. ເຊິ່ງວ່າເພິ່ນຢູ່ບ້ານກະປື ເມືອງທ່າແຕງ ແຂວງເຊກອງ ພີ່ນ້ອງເນາະ. ຍາມແລງເດີພີ່ນ້ອງເດີ. ເອົາ ຊິຕຳກິນມື້ນີ້ບໍ່ນ້ອງ ແມ່ນບໍ່? ໂດຍ. ໂອ້ ຊິທັນບໍ່ລະ? ທັນ ເພາະວ່າໂຕເກົ່າກະຍັງ ແລ້ວກະໜຶ້ງແລ້ວ ໂຕນີ້ກະໄວ້ກິນ. ມື້ອື່ນນະ ຊິມາຕອນແລງກິນມື້ອື່ນ. ໂຕນີ້ຊິກິນຕອນເຊົ້າມື້ອື່ນບໍ່? ໂດຍ. ອໍ. ຕອນແລງນີ້ມີແລ້ວ. ອໍ ໂດຍ. ສະແດງວ່າຕອນແລງນີ້ມີແລ້ວພີ່ນ້ອງເນາະ. ໂອ້ ເຂົ້າກ່ຳ ໂອ້ ເຂົ້າກ່ຳ ເປັນເຂົ້ານາພີ່ນ້ອງ. ເອົາ ຈັດໄປ ບັດນີ້ຕຳຄູ່ພີ່ນ້ອງເນາະ ຕຳເຂົ້າຄູ່ຊ່ອຍນ້ອງບຸດສະບາ. ນີ້ ມາ ບັດນີ້ ເອົາກ່ອນ ປາດເດີ ຜົມຂ້ອຍມັນບັງຕາຂ້ອຍ. ອ່ະ ໄປ. ແຮງຍັງເຫຼືອ ຍັງເຫຼືອໆ ແຮງຍັງເຫຼືອ ແຕ່ວ່າມືນີ້ບໍ່ເຫຼືອ. ເບິ່ງຕິ ແດງແລ້ວນີ້ ແດງແລ້ວ. ນີ້ຄືວິຖີຊີວິດຂອງນ້ອງບຸດສະບາພີ່ນ້ອງເນາະ. ຍາມແລງຕຳເຂົ້າ ຕຳ ນີ້ແຫຼະ ວິຖີຊີວິດຊາວບ້ານ ຫຼືວ່າວິຖີຊີວິດຂອງຊາວຊົນເຜົ່າພີ່ນ້ອງເນາະ. ໃນເມື່ອກ່ອນກະທາງບ່າວໂກເອງກະເຄີຍຕຳກັບບ່າວນົງ ບ່າວໂຕເລມາກ່ອນພີ່ນ້ອງ. ໂຕ ພີ່ນ້ອງເອີຍເນາະ ເປີດພາບມາ ມື້ນີ້ກະມາຢູ່ອີກບ້ານໜຶ່ງພີ່ນ້ອງເອີຍເນາະ ບ້ານກະປືນຳພີ່ນ້ອງເນາະ. ບ້ານແຫ່ງໜຶ່ງທີ່ວ່າທາງບ່າວໂກ ແລ້ວກະທີມງານເນາະພີ່ນ້ອງເນາະ ທີ່ເຫັນບ່າວຊາຍເພິ່ນມາດຸແຮງພີ່ນ້ອງ. ບ້ານນີ້ ເຊິ່ງວ່າເປັນບ້ານນ້ອງບຸດສະບານັ້ນເອງເນາະພີ່ນ້ອງເນາະ. ໂອ້ໂທ້ ເຫັນວ່າທາງບ່າວຊາຍເພິ່ນມາຖ່າຍຕະຫຼອດພີ່ນ້ອງເນາະ. ແລະມື້ນີ້ເນາະພີ່ນ້ອງເນາະ ທາງບ່າວໂກເອງກະຊິເຂົ້າມາຕິດຕາມວິຖີຊີວິດຂອງນ້ອງບຸດສະບາພີ່ນ້ອງເນາະ. ໃນແຕ່ລະວັນເພິ່ນເຮັດຫຍັງແດ່ພີ່ນ້ອງເນາະ ດຽວບ່າວໂກຊິຖ່າຍໃຫ້ພໍ່ແມ່ພີ່ນ້ອງ ຫຼືວ່າທ່ານຜູ້ຊົມໄດ້ເບິ່ງໄດ້ຊົມເນາະພີ່ນ້ອງເນາະ ທັງຕ່າງປະເທດ ແລ້ວກະທັງໃນລາວເຮົາພີ່ນ້ອງເນາະ. ມາ ເປີດພາບມາມື້ນີ້ກະເຫັນໜ້າເຫັນຕາກັນເດີພີ່ນ້ອງເດີ. ຜົມເຮົາກະຍາວແລ້ວ ດຽວຄລິບໜ້າຈະຕັດເນາະພີ່ນ້ອງເນາະ. ກ່ອນອື່ນໝົດກະກາບສະບາຍດີເດີພໍ່ແມ່ພີ່ນ້ອງເນາະ ບໍ່ວ່າຊິຢູ່ພາຍໃນ ຫຼືວ່າຕ່າງປະເທດ ກໍຍິນດີຕ້ອນຮັບເຂົ້າສູ່ຊ່ອງບ່າວໂກຊົນນະບົດ ສປປ ລາວ ພີ່ນ້ອງເອີຍເນາະ. ມາມື້ນີ້ກໍພີ່ນ້ອງເອີຍ ເຫັນທາງບ່າວຊາຍເພິ່ນມາຖ່າຍນ້ອງບຸດສະບາທຸກຄລິບເນາະພີ່ນ້ອງເນາະ ແລ້ວກະທາງບ່າວໂກເອງກະເຂົ້າມາຕິດຕາມວິຖີຊີວິດຂອງນ້ອງບຸດສະບາເນາະພີ່ນ້ອງເນາະ. ເຊິ່ງວ່າເພິ່ນຢູ່ບ້ານກະປື ເມືອງທ່າແຕງ ແຂວງເຊກອງ ພີ່ນ້ອງເນາະ. ບັນຍາກາດຍາມແລງໆເດີພີ່ນ້ອງເດີ ທາງນີ້ ປາໂຕ ອັນນັ້ນກໍເປັນຕົ້ນທຸລຽນເນາະພີ່ນ້ອງເນາະ ນັ້ນໆ ເພາະວ່າທາງເຂດນີ້ເຂົາເຈົ້າປູກທຸລຽນເນາະພີ່ນ້ອງເນາະ. ເຫັນປາບາງເຮືອນ ໂອ້ໂທ້ ພຸ້ນພີ່ນ້ອງເອີຍ ເຫັນທາງເພິ່ນເນາະພີ່ນ້ອງເນາະ ນ້ອງບຸດສະບາເພິ່ນພີ່ນ້ອງເອີຍເນາະ. ຈັກຫຼັງໃດເຮືອນ ຈັກຫຼັງນີ້ ຈັກຫຼັງນີ້ ອັນນັ້ນກະທາງບ່າວໂກກໍບໍ່ຮູ້ ລົດຊິງພີ່ນ້ອງເອີຍ. ມາບາດນີ້ພີ່ນ້ອງ ໂອ້ ນີ້ຕົ້ນກົກກະໂດພີ່ນ້ອງເອີຍ. ຕິດໄມ້ແດ່ ເປັນຄັ້ງແລກເດ້ພີ່ນ້ອງເດ້ ທີ່ບ່າວໂກມາທາງນີ້ເນາະພີ່ນ້ອງເນາະ. ໃຫ້ມາເຈີກັບນ້ອງບຸດສະບາເນາະພີ່ນ້ອງເນາະ ໃຫ້ເພິ່ນສະບາຍດີທາງຜູ້ໃຫຍ່ເພິ່ນແດ່. ສະບາຍດີເດີພໍ່ແມ່ພີ່ນ້ອງ ສະບາຍດີເດີພໍ່ແມ່ຜູ້ໃຫຍ່ໃຈບຸນທຸກໆທ່ານ ແລ້ວກໍສະບາຍດີ ແລ້ວກໍສະບາຍດີ. ໂດຍ ພີ່ນ້ອງເອີຍເນາະ ນີ້ເປັນຄລິບແລກເດີພີ່ນ້ອງເດີ ທີ່ວ່າບ່າວໂກ ມາທາງບ້ານເພິ່ນພີ່ນ້ອງເນາະ ບ້ານກະປື ແຕ່ວ່າແມ່ນບໍ່? ໂດຍ. ບ້ານກະປືພີ່ນ້ອງເນາະ ເມືອງທ່າແຕງ ແຂວງເຊກອງພີ່ນ້ອງເນາະ. ແຕ່ວ່າເຮົາໄດ້ເຫັນທາງຊ່ອງບ່າວຊາຍພີ່ນ້ອງເນາະ ເພິ່ນຖ່າຍນ້ອງຕະຫຼອດພີ່ນ້ອງ ແລ້ວກະຕິດຕາມວິຖີຊີວິດຂອງນ້ອງເນາະພີ່ນ້ອງເນາະ. ນ້ອງບຸດສະບາຈັກປີແລ້ວ? 19 ຊິເຂົ້າ 20 ປີແລ້ວ. ອໍ 19 ປີ. ໂດຍ. ອໍ ຊິເຂົ້າ 20 ແລ້ວ. ໂດຍ. ພີ່ນ້ອງເອີຍເນາະ ແຕ່ກ່ອນນ້ອງໄປເຮັດວຽກຢູ່ໃສແຕ່ກ່ອນ? ແຕ່ກ່ອນກະບໍ່ໄດ້ໄປຢູ່ໃສ ເຮັດແຕ່ຢູ່ແຖວບ້ານ. ພໍ່ແມ່ນ້ອງເດ ໄປໃສ? ພໍ່ເສຍແລ້ວ ຍັງແຕ່ແມ່. ອໍ ພໍ່ເສຍແລ້ວ. ໂດຍ. ຍັງແຕ່ແມ່. ໂດຍ. ແຕ່ຕົ້ນພີ່ນ້ອງເອີຍເນາະ. ຫຼັງໃດ ເຮືອນຫຼັງນີ້ ຫຼືຫຼັງນັ້ນ? ຫຼັງນີ້ກັບ ອໍ ໂຕນີ້ເປັນເຮືອນຄົວ. ອໍ ອັນນີ້ເປັນເຮືອນຄົວ. ໂດຍ. ເປັນເຮືອນຄົວຂອງນ້ອງພີ່ນ້ອງເນາະ. ໂດຍ. ນ້ອງຮຽນຮອດ ມ.ໃດ? ຮຽນຮອດຫ້ອງ ມ.3. ມ.3. ໂດຍ. ແລ້ວກໍອອກບໍ່? ໂດຍ ອອກ. ອໍ ແມ່ບໍ່ມີເງິນຊິສົ່ງຮຽນ. ກໍຄືແມ່ເພິ່ນບໍ່ມີເງິນຊິສົ່ງຮຽນຕໍ່ພີ່ນ້ອງເອີຍເນາະ. ນ້ອງອອກແຕ່ປີໃດ ຈື່ບໍ່? ປີ 2022. ປີ 2022. ໂດຍ. ອໍ ນີ້ກະ 2-3 ປີແລ້ວພີ່ນ້ອງ. ໂດຍ. ສາມ ສີ່ ຫ້າ ຫົກ ພໍດີ 4 ປີແລ້ວພີ່ນ້ອງເນາະ. ອ່ະ ກະເລື່ອງລາວກະມີຫຼາຍພີ່ນ້ອງເອີຍ ມື້ໜ້າຈຶ່ງວ່າເລົ່າຊີວິດ ການໃຊ້ຊີວິດຂອງນ້ອງເນາະ ພີ່ນ້ອງເນາະ ເບື້ອງຫຼັງວ່າເປັນຈັ່ງໃດ. ມື້ນີ້ນ້ອງຊິເຮັດຫຍັງມື້ນີ້? ຊິຕຳເຂົ້າ. ຕຳເຂົ້າ. ໂດຍ. ຕຳເຂົ້າພີ່ນ້ອງເນາະ. ແຕ່ກ່ອນບ່າວໂກກະໄປຖ່າຍວິຖີຊີວິດຂອງຊາວຊົນນະບົດ ແລະກະຊາວບ້ານເນາະພີ່ນ້ອງ ໃນເຂດເມືອງທ່າແຕງເຮົາເນາະພີ່ນ້ອງເນາະ. ຫຼັກໆກະແມ່ນຢູ່ບ້ານກັນດອນແຫຼະ ທີ່ບ່າວໂກໄປຖ່າຍແຕ່ກີ້ພີ່ນ້ອງເນາະ. ມາມື້ນີ້ມາເບິ່ງນ້ອງບຸດສະບາຕຳເຂົ້າພີ່ນ້ອງເນາະ. ທາງຊົນນະບົດເຂົາກໍຈະຕຳແບບນີ້ພີ່ນ້ອງເນາະ. ໃສລະເຂົ້າ? ຍັງບໍ່ທັນໄປເອົາ. ບໍ່ທັນໄປເອົາບໍ່? ໂດຍ. ໂອ້ ຢູ່ໃສລະບັດນີ້? ຢູ່ພຸ້ນ. ພຸ້ນບໍ່? ໂດຍ. ໂອ້ ໄປ ໄປເອົາເຂົ້າກັບນ້ອງພີ່ນ້ອງເນາະ. ເຂົ້ານີ້ເປັນເຂົ້າໄຮ່ບໍ່ ຫຼືເຂົ້ານາເນາະ? ເຂົ້ານາ. ເຂົ້ານາ ເປັນ ເຂົ້າກຳ. ໂອ້ ເຂົ້າກຳເຮີ. ໂດຍ. ປາໂທ້ ສວນຜູ້ໃດນີ້? ສວນນ້ອງ. ສວນນ້ອງ. ໂດຍ. ປາ ຜັກອີຄູພີ່ນ້ອງເອີຍ ຫຼາຍແຮງ. ອັນນີ້ບໍ່ລະເຂົ້າ? ໂດຍ. ປາໂທ້ ເບິ່ງແລ້ວກໍຊິຫັກເລີຍ. ໂອ້ ເຈົ້າຫາຍເປັນສອບເປັນສອບເລີຍບໍ່ຢູ່ໃນ? ໂດຍ ເດ້ ຍັງເຂົ້າ. ຍັງຈັກສອບນະ? ໜຶ່ງ ສອງ ສີ່ ຫົກ ເຈັດ ຕົວນີ້ ແປດ ຍັງເກົ້າ. ຍັງເກົ້າສອບ. ໂດຍ. ເຂົ້າໄປເອົາເລີຍ. ໂອເຄ. ທາງລຸ່ມເປັນຄອກຫຍັງ? ຄອກໝູ. ໂດຍ. ແຕ່ບໍ່ມີລະໝູ. ບໍ່ມີລະ? ໂດຍ ບໍ່ມີ ຫ້ຳຊິເກືອກໍເລີຍປ່ອຍເອົາ. ພີ່ນ້ອງເອີຍ ຕັກເຂົ້າ ເລົ້າເຂົ້າ ໂທ້ ແຕ່ວ່າທາງນີ້ບາງຄອບຄົວນະພີ່ນ້ອງເນາະ ບາງຄອບຄົວເຂົາເຈົ້າຊິຫາຍໃສ່ກະສອບຈັ່ງຊີ້ ບາງຄອບຄົວເຂົາຊິຖອກໄປເລີຍ ໂດຍ ພີ່ນ້ອງເອີຍ. ວ່ານີ້ມັນເປັນເລົ້າເກົ່າແລ້ວ ມັນຊິຫັກ ແລ້ວແບບນີ້ມັນ ຖ້າເຮົາຊິຖອກມັນກໍບໍ່ໄດ້. ໂດຍ. ແມ່ນແຫຼະ ມັນໂດກເບິ່ງເກົ່າເບິດເລີຍພີ່ນ້ອງເອີຍ ເກົ່າແຮງເລີຍ. ເຂົ້າກຳ ເປັນເຂົ້າຫຍັງລະ ລືມລະ. ເຂົ້າກຳ. ເຂົ້າກຳ. ໂດຍ. ເຂົ້ານາ ຫຼືເຂົ້າໄຮ່ ລືມເລີຍ. ເຂົ້ານາ. ເຂົ້ານາ. ໂດຍ. ໂອ້ ໂທ້ ແຕ່ວ່າທາງບ້ານບ່າວໂກກະເຂົ້າກຳຄືກັນ ແຕ່ວ່າເປັນເຂົ້າໄຮ່. ແມ່ລາວເອົາເຂົ້າໄຮ່ເດ້. ມາມື້ນີ້ພີ່ນ້ອງເນາະ ພາທຸກຄົນມາຕິດຕາມວິຖີຊີວິດຂອງນ້ອງບຸດສະບາເພິ່ນພີ່ນ້ອງເນາະ. ເຫັນແຕ່ວ່າທາງບ່າວຊາຍເພິ່ນຖ່າຍພີ່ນ້ອງເນາະ. ບ່າວຊາຍບໍ່ໄດ້ມາບໍ່ມື້ນີ້? ບ່າວຊາຍ? ບໍ່. ອໍ ດຽວບ່າວໂກຊິແຊັດຫາເພິ່ນຈັກໜ່ອຍນີ້ ຈັກເພິ່ນຊິມາບໍ່. ນີ້ແຫຼະພີ່ນ້ອງເນາະ ທາງຊົນນະບົດນະພີ່ນ້ອງເນາະ ເພິ່ນກະເຮັດເລົ້າເຂົ້າ ແລ້ວກະຈະເບື້ອງລຸ່ມນີ້ເພິ່ນກະຊິເຮັດແບບວ່າ ບໍ່ໃຫ້ເສຍພື້ນທີ່ເນາະພີ່ນ້ອງເນາະ. ເພິ່ນກະຈະເຮັດຄອກໝູໄວ້ນຳພີ່ນ້ອງເນາະ. ໂອ້ ບັນຍາກາດຍາມແລງເດີພີ່ນ້ອງເດີ. ເອົາ ຊິຕຳກິນມື້ນີ້ບໍ່ນ້ອງນີ້ ແມ່ນບໍ່? ໂດຍ. ໂອ້ ຊິຕຳ ຊິທັນບໍ່ລະ? ທັນ ເພາະວ່າໂຕ ໂຕເກົ່າກະຍັງ ແລ້ວກະໜຶ້ງແລ້ວ ໂຕນີ້ກະໄວ້ກິນ. ມື້ອື່ນນະ ຊິມາຕອນແລງ ກິນມື້ອື່ນ. ໂຕນີ້ຊິກິນຕອນເຊົ້າມື້ອື່ນບໍ? ໂດຍ. ອໍ ຕອນແລງນີ້ມີແລ້ວໜຶ່ງ. ອໍ ໂດຍ ສະແດງວ່າຕອນແລງນີ້ມີແລ້ວພີ່ນ້ອງເນາະ. ໂອ້ ເຂົ້າກຳເນາະ ພີ້ໆ ໂອ້ ເຂົ້າກຳ ເປັນເຂົ້ານາພີ່ນ້ອງ. ເອົາ ຈັດໄປ ບັດນີ້ຕຳ ເພິ່ນຕຳຈັ່ງຊີ້ເລີຍພີ່ນ້ອງເນາະ. ນີ້ ທັງໝົດນາເຈົ້າຈັກໄຮ່? ນາຫັ້ນບໍ? ມີຢູ່ 15 ບໍ ຫຼື 13 ໄຮ່. ເປັນໄຮ່ນ້ອຍ ແບບມັນບໍ່ງາມ. ໄກບໍ່ ແຕ່ບ້ານນີ້ໄປ? ຢູ່ຊາຍນອກແຄມທາງ ຢູ່ໝ່ອງພຸ້ນ ໂຕອີ່ຫຍັງ ໝ່ອງເຮືອນໃຫຍ່ໆເດ້ ຢູ່ຊາຍທາງ ໄກແຫຼະ. ໂອ້ ສາກມີແຕ່ອັນດຽວຫັ້ນບໍ່? ມີສອງ. ເຂົາຕຳເປັນໃດ? ຈະເຄີຍຕຳຄູ່ບໍ່? ປຶກໆ ເຄີຍບໍ່? ເຄີຍ. ໂອ້ ນ້ອງຕຳປະຈຳ. ນີ້ແຫຼະພີ່ນ້ອງເອີຍ ຄືວິຖີຂອງຊາວຊົນນະບົດນຳພີ່ນ້ອງເນາະ. ຍາມແລງພີ່ນ້ອງເນາະ ຍາມແລງຍາມເຊົ້າກໍວ່າແບບນີ້ຄືກັນພີ່ນ້ອງເນາະ. ເພິ່ນກໍຊິຕຳເຂົ້າ ຕຳເຂົ້າໄວ້ກິນເອງນີ້ແຫຼະພີ່ນ້ອງເອີຍ. ຖ້າບໍ່ຕຳກໍບໍ່ມີແນວກິນແລ້ວເນາະ. ໂດຍ. ນີ້ພີ່ນ້ອງເອີຍ ຕຳເຂົ້າ ບ່າວໂກກໍຕຳເປັນເດ້. ໂອ້ ເພາະວ່າແຕ່ກີ້ກໍແບບນີ້ຄືກັນພີ່ນ້ອງເນາະ ບ່າວໂກໄປຕຳຊ່ອຍເຂົາເຈົ້າ ເພາະວ່າຕຳຊ່ອຍຢູ່ດັກຈຶງກໍແບບນີ້ຄືກັນພີ່ນ້ອງເອີຍ. ຊົນເຜົ່າດັກຈຶງເຂົາຊິ ອຶບ ອຶບ. ເຮີ້ຍ ເມື່ອຍພີ່ນ້ອງເອີຍ ຕຳຈັ່ງຊີ້ເພື່ອຊິແລ້ວ ມັນບໍ່ແມ່ນຂອງງ່າຍເດີພີ່ນ້ອງເດີ. ເພື່ອຊິມາເຂົ້າແລງ ເພື່ອຊິໄດ້ກິນເຂົ້າເມັດໜຶ່ງພີ່ນ້ອງເອີຍເນາະ. ອຶບ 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 ນີ້ ເພື່ອຊິໄດ້ພີ່ນ້ອງເອີຍ. ໂອ້ ຢ້ານມືໂຄ້ງຍອດຢູ່ ນີ້ ນີ້ ໂອ້ ພີ້ ຕຳໜ້ອຍໜຶ່ງກໍຮູ້ແລ້ວ. ອຶບ ເພາະວ່າເຮົາຈັບຈັ່ງຊີ້ແລ້ວກໍທັງລົງຊີ້ພີ່ນ້ອງ ຢ້ານມືຢູ່. ແດງເລີຍນີ້. ເພາະວ່າຕອນນີ້ໃຫ້ນ້ອງບຸດສະບາໄປເອົາອີກສາກມາອັນໜຶ່ງພີ່ນ້ອງ. ອຶບ ໂອ້ ມືໂພງຍ້ອນຢູ່ນີ້ ນີ້ ມາແລ້ວ ເອົາສາກມາແລ້ວນີ້. ໂອ້ໂທ້ ຕາກ້ອງຢູ່ໃສເດ້ບັດນີ້? ພຸ້ນແຫຼະ ແປັບໜຶ່ງ. ໂອ້ຍ ດຽວປົດເສື້ອກ່ອນ. ຕຳຊ່ອຍດອກເພິ່ນນີ້ ໂຊກ້າມກ່ອນ. ໂອ້ຍ ເມື່ອຍແລ້ວແນວນີ້. ເພື່ອຊິແລກພີ່ນ້ອງເອີຍ. ເອົາ ດຽວ ເບື້ອງໃດເບື້ອງນີ້ບໍ່ ຊິຕຳຄູ່ພີ່ນ້ອງເອີຍເນາະ ຕຳເຂົ້າຄູ່ ຊ່ອຍນ້ອງບຸດສະບາ. ນີ້ ພໍ່ເຄີຍຕຳມາກ່ອນ. ເພື່ອຊິແຫຼກ. ໂອ້ຍ ເມື່ອຍ ປວດແຂນຍ້ອນນີ້ ອັນມືໂພງຍ້ອນຢູ່ນະ ນີ້ພີ່ເຫັນບໍ່ ແດງເລີຍ. ໃສ່ແວ່ນນີ້ໂພງເລີຍ. ເອີ ຜູ້ບໍ່ເຄີຍນີ້ກໍໂພງ. ຄັນຜູ້ບໍ່ເຄີຍນີ້ໂພງຍ້ອນນະ. ມາ ບາດນີ້ພີ່ນ້ອງເອີຍ ເອົາ ອຶບ ອຶບ ເອົາ ມາ ໂອ້ຍ ດຽວປົດກະທົງກ່ອນ ອຶບ ດຽວປົດກະທົງກ່ອນ. ເອົາຈິງແລ້ວບາດນີ້ ອຶບ ປົດກະທົງແລ້ວ. ອີກຢ່າງກະ ຜົມມັນບັງຕາ ບໍ່ເຫັນດິ. ມາ ບາດນີ້ ພາກ່ອນ ພາເດີ ຜົມຂ້ອຍມັນບັງຕາ. ໄປ. ຢ່າຈະຕຳໄວຕິ ຕຳໄວແບບມັນໄລ່ກັນນະ ມັນເມື່ອຍ. ແມ່ນບໍ່? ເອົາຊ້າໆເນາະ. ເອົາ. ອຶບ ຄາວດຽວຕຳມັນແຫຼກ. ຄາວດຽວເນາະ. ຜັດໃຫ້ດູດູ ຜັດແລ້ວບໍ່? ໄດ້ແລ້ວບໍ່? ໄດ້ແລ້ວ. ເຮີ້ຍ ແຮງຍັງເຫຼືອ ຍັງເຫຼືອໆ ແຮງຍັງເຫຼືອ ແຕ່ວ່າມືນີ້ບໍ່ເຫຼືອ. ເບິ່ງຕິ ແດງແລ້ວນີ້ ແດງແລ້ວ ເພາະວ່າຄາວແຕ່ກ່ອນກໍເຄີຍຕຳ ພີ່ນ້ອງເນາະ. ເຄີຍມີສາມຄົນ ເພິ່ນໄດ້ຂ້ອຍຕຳແຕ່ກີ້ ມີຂ້ອຍ ມີບ່າວນົງ ແລ້ວກໍບ່າວໂຕເລ່ ໄປຕຳຊ່ອຍເຂົາເຈົ້າ ຢູ່ບ້ານກັນດອນພຸ້ນ ບ້ານໜອງດານັ້ນນະ. ເມື່ອຍ. ຄັນເປັນແບບນີ້ ມືນີ້ບໍ່ເຫຼືອ ມືຊິໂພງກ່ອນເລີຍ ແຕ່ວ່າແຮງຍັງຢູ່ ແຮງຍັງເຫຼືອ ດູ ຮຶບ ພີ້ພັດຢູ່ໃສບາດນີ້? ລຸ່ມເຫັນບໍ່? ເອີ ອຶບ ໂອ້ ພີ້ ນີ້ຄືວິຖີຊີວິດຂອງນ້ອງບຸດສະບາ ພີ່ນ້ອງເນາະ. ຍາມແລງຕຳເຂົ້າ ຕຳແລ້ວມາຜັດ ຜັດແລ້ວກໍຕຳອີກ ເພື່ອໃຫ້ມັນແຫຼກ ພີ່ນ້ອງເນາະ. ແລ້ວກໍຈຶ່ງໄປມາກິນມື້ອື່ນ ແຕ່ວ່າມື້ແລງນີ້ມີແລ້ວເນາະ. ໂດຍ. ມື້ແລງນີ້ມີແລ້ວ ພີ່ນ້ອງ. ເຂົ້າເປັນເຂົ້າກຳ ເຂົ້າກຳເຂົ້ານານີ້ແຫຼະ ທີ່ລາວເຂົ້າລາວ. ບັນຍາກາດຍາມແລງ ພີ່ນ້ອງເອີຍ. ໂອ້ ສວນລາວ ພີ້ ສວນຜັກອີ່ຄູ ສວນສະເຫວີ ກໍໃຊ້ເວລາດົນເຕີບແມ່ນເນາະ. ໂດຍ ດົນເລີຍ. ເພື່ອຊິໄດ້ຄົກໜຶ່ງ ພີ່ນ້ອງເອີຍເນາະ ເພື່ອຊິແລ້ວ. ເບົາໂກ ປວດແຂນຈ້ອຍ. ພີ້ ອັນຄອກໄກ່ ມີຢູ່ບໍ່ໄກ່ນັ້ນນະ? ບໍ່. ບໍ່ມີໄກ່ ມີແຕ່ລົກ. ໂດຍ ໄກ່ມັນຕາຍໝົດ. ເອີ ທາງບ້ານຂ້ອຍກໍຄືກັນ ໄກ່ເປັດນີ້ຕາຍເບິດ ເພາະວ່າເຂົາຈູດອັນນັ້ນເດ້ ໝາກກະໂພກນັ້ນນະ. ບໍ່ເຫຼືອ. ພຸ້ນແຫຼະ ຊິໜີໄປຢູ່ສວນພຸ້ນແຫຼະ. ໄປລ້ຽງຢູ່ສວນ. ໄປຢູ່ສວນພຸ້ນແຫຼະ ມັນຈຶ່ງບໍ່ຕາຍ ປອດໄພດີ. ຢູ່ເທິງພູນັ້ນນະ ພູບ້ານຂ້ອຍເຂົາຈູດເບິດເລີຍ ເພື່ອຊິແລ້ວເນາະ. ນີ້ໄປຕຳອີກແນ່ນອນນີ້ເນາະ. ໂດຍ. ໄປຕຳອີກພີ່ນ້ອງເອີຍ ເພື່ອມັນຊິແລ້ວ. ນີ້ແຫຼະ ວິຖີຊີວິດຊາວບ້ານ ຫຼືວ່າວິຖີຊີວິດຂອງຊາວຊົນເຜົ່າ ພີ່ນ້ອງເອີຍເນາະ. ໃນເມື່ອກ່ອນກະທາງບ່າວໂກເອງກະເຄີຍຕຳກັບບ່າວນົງ ບ່າວໂຕເລມາກ່ອນ ພີ່ນ້ອງ. ພີ້ ເພື່ອຊິກິນ ເພື່ອຊິມາ ເພື່ອຊິຕຳ. ຂ້ອຍຂັ້ນຕອນນີ້ແຫຼະ ຕຳທີ່ວ່າຍາກແດ່ ຢ້ານມັນເຫ່ຍ ຢ້ານມັນເຫ່ຍ ຂັ້ນຕອນໂຕນີ້. ຄັນຕຳສອງຄົນນີ້ຄາວດຽວ ຕຳຄົນດຽວ ຕຳກ່ອນ. ຢາກເຫ່ຍໄດ້ຕຳ. ໂຕນີ້ຕຳໜ້າຈະບໍ່ດົນປານໃດພີ່ນ້ອງເນາະ ແລ້ວມັນຈະແຫຼກແລ້ວ. ຕຳແລ້ວກໍໄປຜັດ ຜັດແລ້ວກໍສຳເລັດພີ່ນ້ອງເນາະ ແລ້ວກໍກຽມໄປມາ ມັນບໍ່ແມ່ນຂອງງ່າຍເລີຍພີ່ນ້ອງເອີຍເນາະ ເພື່ອຊິໄດ້ມາກິນນີ້. ບາງທີກໍຕຳເຫ່ຍນຳກໍມີ. ຕຳເຫ່ຍນຳກໍມີ ເພາະວ່ານີ້ແຫຼະວິຖີຂອງເຂົາເຈົ້າພີ່ນ້ອງເນາະ ຕຳເຂົ້າ. ອັນນີ້ເປັນເຮືອນຄົວເດີພີ່ນ້ອງເດີ ນີ້ເປັນເຮືອນໄມ້ພີ່ນ້ອງ. ໄມ້ ມັນດົນແລ້ວ ຕົວນີ້ກໍຊິອອກ. ປ້າ ຜ້າກະຕີຊິອອກລະ ຊິອອກລະ ຜ້າກະຕີຂະຈາດ. ແມ່ນບໍ່? ຍາມຝົນຮົ່ວແລ້ວເນາະ. ອັນນີ້ເປັນເຮືອນຄົວເນາະ ເນາະ. ຍາມຝົນນີ້ກໍຄືບໍ່ໄດ້ຢູ່ ປຽກໝົດ ຊິນອນກໍບໍ່ເປັນນອນ. ຕົ້ນທຸລຽນຜູ້ໃດຫັ້ນນະ? ຂອງນ້ອງ. ໂອ້ ໄດ້ກິນຢູ່ບໍ່ແຕ່ລະປີນະ? ໄດ້ກິນຢູ່ ແຕ່ວ່າມັນບໍ່ຫຼາຍ. ອໍ ບາງທີກໍປະມານ ເປັນ ສີ່ໜ່ວຍ ຫ້າໜ່ວຍ. ແຕ່ວ່າມັນດອກຫຼາຍນີ້. ມັນດອກມັນບໍ່ຈັດ. ແມ່ນບໍ່? ໂດຍ ເພາະມັນດອກເກີນນີ້. ນ້ຳກໍບໍ່ເຖິງມັນບໍ່? ນ້ຳບໍ່ເຖິງມັນບໍ່? ຫົດນີ້ນະ ນ້ຳບໍ່ເຖິງ. ບໍ່ໄດ້ຫົດບໍ່? ລອງຫົດແມ. ດຽວຊິມີແຕ່ຕົ້ນດຽວນັ້ນບໍ່? ໂດຍ ມີຕົ້ນດຽວ. ປູກໄວ້. ຂ້ອຍກໍບໍ່ໄດ້ໄປສວນບ້ານເກາະດົນແຫຼະ ຖ້າໄດ້ໄປ ບາງທີມັນມີປຸຍຢູ່ຫັ້ນ ຊິເອົາມາໃຫ້ ປຸຍກັບປຸຍຂອງລຸງດອກ ຈັກລາວໃສ່ແລ້ວບໍ່ ແຕ່ວ່າປີນີ້ຍັງບໍ່ທັນເຫັນລາວໃສ່ປຸຍເດ້ ປີນີ້ເດ້. ປົກກະຕິຖ້າວ່າລາວໃສ່ປຸຍ ລາວຊິເອົາພໍ່ແມ່ເຂົາມາຊ່ອຍ ມາໃສ່ປຸຍຫັ້ນ ດຽວຊິລອງເບິ່ງ. ນີ້ຕົ້ນໝາກມ່ວງຫັ້ນ ຫົດມັນຫາ ຫົດຕອນມັນດອກຫັ້ນ ພໍໄດ້ມັນຈັບຫັ້ນ ພໍໄດ້ກິນຢູ່ບໍ່ໝາກມ່ວງ? ກົກນີ້ຫັ້ນ ຕອນນັ້ນຫັ້ນໄດ້ກິນ ແຕ່ວ່າດຽວນີ້ຫັ້ນແມງມັນກິນໝົດ. ມັນກໍບໍ່ເປັນ ແຕ່ວ່າມັນ ກົກລຸ່ມຫັ້ນເດ້ ກົກລຸ່ມຫັ້ນ ຕອນນັ້ນຍັງບໍ່ທັນໄດ້ມາ. ແມ່ນບໍ່? ໂດຍ ກຳລັງມັນດອກປີນີ້ ສອງກົກ. ບັດແລ້ວເຈົ້າຫົດມັນ ຫົດມັນໃຫ້ດອກມັນຈັບຫັ້ນ ກັບທຸລຽນ ຖ້າເຈົ້າຫົດໄດ້ບັດນີ້ ໂອ້ຍ ແຮ່ງຄັກແລ້ວຫັ້ນ ເພາະວ່າມັນຕ້ອງການນ້ຳເດ້ ເພາະວ່າທາງພຸ້ນກໍໜ້າຈະດອກແລ້ວ ທຸລຽນ. ເບິ່ງມື້ອື່ນຖ້າມີເວລາຊິໄປ ໄປສວນທຸລຽນ ໄປເບິ່ງກ່ອນ. ດົນແລ້ວຄືກັນບໍ່ໄດ້ໄປ ຕັ້ງແຕ່ເກັບທຸລຽນກັບບ່າວຕຽງພຸ້ນລະ ຕັ້ງແຕ່ນັ້ນຫັ້ນ. ກ່ອນໜ້ານັ້ນກໍໄປຢູ່. ແຫຼກແລ້ວບໍ່? ປີ ຄາວດຽວເນາະ ຕົວນີ້ນີ້ ມັນແຫຼກໄວ. ຖ້າເຮົາຕຳຂາວໆນີ້ກໍຍາກແຫຼກອີກເດ້. ແມ່ນບໍ່? ໂດຍ. ແມ່ນເດ້ ຂາວໆຍາກ ຂາວຕົວນີ້ສະບາຍຢູ່ ຂາວກຳນະ. ເພາະເຄີຍຕຳຄືກັນມາກ່ອນເດ້ ແຕ່ກ່ອນເຄີຍຕຳເຂົ້າ. ນີ້ແຫຼະເຂດຊົນນະບົດພີ່ນ້ອງເນາະ ບໍ່ມີໂຮງສີກໍຕຳເອົາ ເພື່ອຊິໄດ້ເຂົ້າ ເພື່ອຊິໄດ້ກິນອີກ. ຕຳແລ້ວກໍມາ ຕົວນີ້ເປັນ ໜ້າຈະກິນເຂົ້າມື້ອື່ນພີ່ນ້ອງເອີຍ ເຂົ້າເຊົ້າມື້ອື່ນ ແຕ່ວ່າເຂົ້າແລງນີ້ເພິ່ນວ່າມີແລ້ວ. ເຂົ້າກຳ ເຂົ້າກຳ ເຂົ້າດຳ. ແຫຼກແລ້ວບໍ່? ຍັງອີກອັນໜຶ່ງ. ຕຳຕໍ່. ກົກກະໂດນີ້ໄດ້ກິນບໍ່ໝາກມັນນີ້? ໄດ້ກິນ ແຕ່ວ່າມັນເປັນຂອງພວກເອື້ອຍ. ອໍ ໄດ້ກິນກໍບໍ່ຫຼາຍ ມັນບໍ່ຈັກ. ແຕ່ວ່າຕົ້ນທຸລຽນນີ້ກໍເປັນຂອງພວກນ້ອງເນາະ? ໂດຍ. ແຕ່ວ່າໝາກມັນບໍ່ຫຼາຍ. ອັນນັ້ນຊີ້ນມັນຫຼາຍບໍ່? ຫຼາຍ. ແມ່ນບໍ່? ໂດຍ ໃນຫັ້ນນ້ອຍ ໆ. ແມ່ນບໍ່? ໂດຍ ຂ້ອຍເບິ່ງຄືແບບໝອນທອງນີ້ແຫຼະ ມັນເປັນນີ້ ພໍສູງເດ້. ລູກມັນໃຫຍ່ເດ້. ແມ່ນບໍ່? ໂອ້ ໃຫຍ່ເດ້ຊັ້ນນະ ໝອນທອງແລ້ວຊັ້ນນະ. ບໍ່ຮູ້ ບໍ່ຮູ້ທຸລຽນ. ທຸລຽນໝອນທອງ ທຸລຽນອັນນີ້ ເພາະວ່າພວກຂ້ອຍຫັ້ນຢູ່ສວນຫັ້ນ ຕອນຄາວຂ້ອຍຍັງຢູ່ຫັ້ນ ໄປຕັດຍອດມັນ ໄປຕັດແລ້ວກໍແລັດມາໃສ່ເດ້ ເພື່ອບໍ່ໃຫ້ມັນສູງຫັ້ນນະ. ດຽວນີ້ບໍ່ໄດ້ຕັດເດ້ ມັນສູງອີ່ຫຼີ. ປີນີ້ຂ້ອຍຕັດປະມານ 3-4 ປີເທື່ອໜຶ່ງ ຕົ້ນທຸລຽນ ສູງສຸດຊ່ຳນີ້ແຫຼະ ຕົ້ນຢູ່ພຸ້ນນີ້ສູງສຸດເລີຍ ມັນສູງ ເພາະວ່າມັນມີສອງຕົ້ນທີ່ວ່າຂ້ອຍບໍ່ໄດ້ຕັດຕອນນັ້ນ ມັນຈຶ່ງສູງແຮງຊ່ຳນີ້ ເພາະວ່າຕອນມື້ທີ່ຂ້ອຍຕັດຫັ້ນ ມັນມີຮັງເຜິ້ງຢູ່ເທິງຫັ້ນ ຂ້ອຍກໍເລີຍບໍ່ຂຶ້ນ ບາດນີ້ ມັນເລີຍມັນສູງຢູ່ຫັ້ນ. ທີ່ເຫຼືອຫັ້ນຕັດເບິດຢູ່ໃນສວນນະ ປະມານ 300-400 ກວ່າຕົ້ນ ປະມານນັ້ນ. ທຸລຽນ ທຸລຽນໝອນທອງພີ່ນ້ອງນີ້. ແຕ່ວ່າເຂດນີ້ ເພາະວ່າເຫັນທາງບ້ານເກາະກໍປູກແບບນີ້ຄືກັນ ຫຼາຍເດ້ ເຂົາຈະປູກແຖວນີ້ ເຫັນສວນເຂົາ ຕ່ອຍຕ່ອຍເລີຍ. ແລ້ວກັນເນາະ. ເອົາບໍ່ໝົດອີກ ບັດນີ້ກະເລືອກເອົາ. ບັນຍາກາດຍາມແລງເນາະ. ໂອ້ ໄດ້ຟືນມາແຕ່ໃສ? ກົກກາເຟບັດນີ້. ອໍ ເສດຖ່ານບໍ່? ແມ່ນບໍ່? ແມ່ນ. ອໍ ກົກອີ່ຫຍັງນີ້? ໂອ້ ເຮັດຄຽງນີ້ຄັກເດ້ນີ້ ກົກອັນນີ້ນີ້ ເຮັດຄຽງນີ້ມັນແກ່ນດີ ກົກມະຂາມນີ້ ກັບກົກລຳໄຍຫັ້ນ ພີ້ ຄັກໆ. ໂອ້ ເຮັດຄຽງຄັກຢູ່ ຕົ້ນນ້ອຍໆຫັ້ນ. ແລກໄດ້ບໍ່? ຜັດບັດນີ້ ເສຍດາຍບໍ່ມີໄກ່ເນາະ. ກໍມີໄກ່ນີ້ ຜັດໃຫ້ໄກ່ມັນເຄຍ. ນ້ຳປະປາບໍ່ນີ້ ນ້ຳຫຍັງນີ້? ບໍ່ ນ້ຳສ້າງ. ນ້ຳສ້າງ ໃສ? ນັ້ນ. ໂອ້ ໂອ້ ພີ້ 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 ນ້ຳສ້າງ ກ່ຽວນ້ຳປະປາ. ບໍ່ເຖິງບໍ່? ຍັງບໍ່ເຖິງຊ້ຳ ຈະຫົດມັນນີ້. ບໍ່ເຖິງເດີ. ຄືວ່າມັນເຖິງ. ໂອ້ ໂປມນະ ບໍ່ວ່າຊິບໍ່ເຖິງ ໂປມສີດໃສ່ມັນ ຍອດມັນນະ ແຕ່ດອກມັນນັ້ນ ພໍໄດ້ ມັນຈັບຫັ້ນນະ ຖ້າມັນຖືກນ້ຳຝົນມັນຊິຈັບ. ຖ້າມັນມີປຸຍ ລຸງຂ້ອຍມັກໃສ່ປຸຍແຕ່ກີ້. ປີນີ້ແຫຼະ ຍັງບໍ່ທັນໄດ້ໃສ່ປຸຍໃນປີນີ້. ບາງທີເພິ່ນໃສ່ເຮົາກໍບໍ່ຮູ້ ເພາະວ່າຂ້ອຍບໍ່ໄດ້ຢູ່ນຳເພິ່ນແລ້ວເດ້. ສວນເພິ່ນຢູ່ໃສ? ນີ້ ຢູ່ບ້ານເກາະນີ້ ມໍ່ຊິເຂົ້າບ້ານເກາະຫັ້ນແຫຼະ ຮອດສວນກ່ອນ ສວນທຸລຽນ. ເຂົ້າອັນນີ້ມັນມຸ່ນເນາະ. ໂດຍ. ແມ່ນມັນມຸ່ນແລ້ວກະຕຳງ່າຍພີ່ນ້ອງ. ຖ້າເຮົາສີມັນບໍ່ມຸ່ນຕິເນາະ. ຖ້າເຮົາສີມັນຊິບໍ່ເປັນສີດຳ ແບບມັນຊິຂາວ. ແມ່ນບໍ່? ໂດຍ. ອໍ ຄັນເຮົາສີກະຕ່າງ. ພີ້ ສວນລາວ ຮອດໃສດິນ ຈຳພຸ້ນບໍ່? ອໍ ນຳຈັບມາ ນອນນີ້ ໄປພຸ້ນ. ໂອ້ ມີໝາກນັດອີກເນາະ. ໄດ້ກິນຢູ່ຕິໝາກນັດແຕ່ລະປີນີ້? ກຳລັງໄດ້ກິນປີກາຍ. ປີກາຍນີ້? ຫຼາຍເນາະ. ທາງນີ້ມີໝາກນັດ ໝາກມ່ວງ ໝາກກະໂດ ພີ່ນ້ອງ ໝາກທຸລຽນ ໂອ້ ໝາກມ່ວງ ກາເຟ ສົມບູນແບບພີ່ນ້ອງ. ນີ້ທາງນີ້ມີຜັກອີ່ຄູ ນ້ອງບໍ່ໄດ້ຂາຍບໍ່ ຜັກອີ່ຄູນີ້? ອໍ ປູກກິນເອງບໍ່ ຫຼືວ່າຂາຍແດ່? ຖ້າມີຄົນມາຊື້ກໍຂາຍ. ອໍ ແຕ່ມັນບໍ່ມີກໍ ເອົາໄວ້ກິນເອງເນາະ. ສະອອນພີ່ນ້ອງ ນີ້ໆ ຜັກອີ່ຄູເພິ່ນເປັນໜານເປັນໜານ. ນີ້ ຮຽບຮ້ອຍເນາະ. ແລ້ວ. ເພື່ອຊິສຳເລັດພີ່ນ້ອງ ມັນບໍ່ແມ່ນຂອງງ່າຍເດີ ກ້ຽງຕັບໄປ ອັນນີ້ກໍປະມານນັ້ນພີ່ນ້ອງເນາະ. ກະມື້ນີ້ກະມາຕິດຕາມວິຖີຊີວິດຂອງນ້ອງບຸດສະບາພີ່ນ້ອງເນາະ. ຍາມແລງພີ່ນ້ອງເນາະ ຫຼືວ່າຄລິບຕໍ່ໄປຂອງບ່າວໂກແມ່ນວ່າຊິຖ່າຍຈັ່ງໃດໃຫ້ພໍ່ແມ່ພີ່ນ້ອງເພິ່ນໄດ້ເບິ່ງໄດ້ຊົມ ກໍຢ່າລືມຕິດຕາມເດີພີ່ນ້ອງເດີ. ບັດນີ້ຄລິບນີ້ກໍບ່າວໂກຊິຂໍຕົວລາໄປກ່ອນພີ່ນ້ອງເນາະ. ກໍຢ່າລືມຝາກກົດໄລກົດຕິດຕາມເພື່ອເປັນກຳລັງໃຈໃຫ້ບ່າວໂກເຮັດຄລິບຕໍ່ໆໄປເນາະພີ່ນ້ອງເນາະ. ສຳລັບຄລິບນີ້ຂໍກ່າວຄຳວ່າສະບາຍດີພີ່ນ້ອງເອີຍ ແລ້ວເຈີກັນ EP ໜ້າ ຫຼືວ່າຄລິບຕໍ່ໆໄປຂອງບ່າວໂກນຳພີ່ນ້ອງເນາະ. ບາຍບາຍ.